ວັນນີ້ກໍຄົງຈະເປັນວັນທີ່ກູ້ໄພຈາກປະເທດໄທ ແລະກໍກູ້ໄພຈາກຕ່າງຊາດຕ້ອງໄດ້ລ່ຳລາກັບບ້ານຂອງຕົວເອງແລ້ວທຸກຄົນ. ລາບ້ານລ່ອງແຈ້ງ, ລາພີ່ນ້ອງຊາວລາວຢູ່ທີ່ບ້ານລ່ອງແຈ້ງ ແລ້ວກໍຫາຄົນລາວທີ່ຕິດຖ້ຳນະທຸກຄົນ, ພ້ອມກັບຍາດຕິພີ່ນ້ອງຂອງພວກເຂົາ. ການຈາກລາໃນຄັ້ງນີ້ທຸກຄົນ ກໍຄົງຈະຕ້ອງໜີບໍ່ພົ້ນເລື່ອງຂອງການເສຍນ້ຳຕາ, ການຮ້ອງໄຫ້ດ້ວຍຄວາມຄິດເຖິງ, ດ້ວຍຄວາມເປັນຫ່ວງເປັນໃຍຂອງທີມກູ້ໄພຈາກປະເທດໄທທຸກຄົນ. ພວກເຂົາຈະກັບບ້ານແລ້ວ, ຂຶ້ນເຮລິຄອບເຕີຈາກເມືອງລາວແລ້ວ ກໍຍັງຮ້ອງໄຫ້ ເພາະວ່າມັນມີຄວາມຜູກພັນໄປແລ້ວນະທຸກຄົນ ກັບການຊ່ວຍເຫຼືອຄັ້ງນີ້. ເຖິງວ່າພາລະກິດບໍ່ສຳເລັດ, ຍັງເຫຼືອສອງຄົນ, ແຕ່ພວກເຂົາບໍ່ຢາກກັບເລີຍ. ແຕ່ໂດຍເຫດຈຳເປັນທຸກຄົນ, ເມື່ອມະນຸດສູ້ກັບໄພທຳມະຊາດບໍ່ໄດ້ ກໍຕ້ອງຍອມແພ້ນະທຸກຄົນ. ດຽວເຮົາໄປເບິ່ງຄລິບກັນທຸກຄົນ ວ່າຫຼັງຈາກທີ່ກູ້ໄພຈາກປະເທດໄທ ແລະກໍຕ່າງຊາດຈະກັບຢູ່ທີ່ເມືອງລາວ ຈະມີການທຳອະໄລໃຫ້ບ້າງນະທຸກຄົນ. ໄປ ມາທຸກຄົນ, ເລີ່ມແລ້ວທຸກຄົນ. ຫຼັງຈາກທີ່ກັບມາຈາກໜ້າຖ້ຳນະທຸກຄົນ, ປາກຖ້ຳ ແລ້ວກໍຊ່ວງຂອງມື້ວານນີ້ມານະ ກໍຄືຈະມີການທຳພິທີບາສີສູ່ຂວັນໃຫ້ກັບທີມກູ້ໄພຈາກປະເທດໄທ ແລະກໍຈາກຕ່າງຊາດນະທຸກຄົນ. ນີ້ກໍເປັນທາງການລາວທີ່ວ່າຢູ່ທີ່ເມືອງລ່ອງແຈ້ງນະທຸກຄົນ, ທຳພິທີສູ່ຂວັນໃຫ້ໃນຊ່ວງເຢັນຂອງມື້ວານນີ້. ກໍຖືວ່າເປັນການທຳພິທີແບບຜູກຄໍຕໍ່ແຂນນະ, ຂໍໃຫ້ສິ່ງສັກສິດຄຸ້ມຄອງ, ຂໍໃຫ້ໜ້າທີ່ການງານ, ຂໍໃຫ້ລ່ຳໃຫ້ລວຍ ທຸກຢ່າງເລີຍທຸກຄົນ. ນອກຈາກນັ້ນກໍຈະມີທັງຫ້າຄົນ, ທັງຫ້າຊາວລາວທີ່ວ່າຖືກຊ່ວຍອອກມາໄດ້ກ່ອນໜ້ານັ້ນທຸກຄົນ, ພວກເຂົາກໍໄດ້ມາຜູກຄໍຕໍ່ແຂນບາສີສູ່ຂວັນ ພ້ອມກັບຍາດຕິພີ່ນ້ອງຄອບຄົວຂອງຊາຍທັງຫ້າຄົນລາວທີ່ວ່າອອກມາຈາກຖ້ຳໄດ້ທຸກຄົນ. ນີ້ ຖືວ່ານີ້ກໍເປັນຄລິບທີ່ສ້າງຄວາມປື້ມໃຈໃຫ້ກັບທີມກູ້ໄພຈາກຕ່າງປະເທດ ແລ້ວກໍຈາກປະເທດໄທທຸກຄົນ ທີ່ທັງຫ້າຄົນ ແລ້ວກໍຍາດຕິພີ່ນ້ອງນະທຸກຄົນ, ທາງການລາວໄດ້ທຳພິທີແບບນີ້ໃຫ້ ເພາະວ່ານີ້ກໍເປັນພິທີທາງສາສະໜາຂອງລາວນະທຸກຄົນ ທີ່ວ່າມີການຜູກຄໍຕໍ່ແຂນກັນມາແບບນີ້ ຫຼັງຈາກທີ່ມີການຈາກລາກັນນະທຸກຄົນ. ແລ້ວກໍນອກຈາກນັ້ນ ທາງການລາວກໍໄດ້ມີການມອບໃບຍ້ອງຍໍສັນລະເສີນນະທຸກຄົນ ໃຫ້ກັບທີມກູ້ໄພຈາກປະເທດໄທ ແລ້ວກໍຈາກຕ່າງຊາດທຸກຄົນ. ນີ້ກໍເປັນຜົນງານທີ່ດີເດັ່ນ ແລ້ວກໍເປັນຜົນງານທີ່ວ່າຊ່ວຍເຫຼືອຄົນລາວ, ສັງຄົມລາວ ແລ້ວກໍຊ່ວຍເຫຼືອທັງເຫື່ອແຮງ ແລ້ວກໍທັງຈິດໃຈ ທັງເງິນຄຳນະທຸກຄົນ. ນີ້ກໍເປັນຄລິບເມື່ອຊ່ວງເຊົ້າທຸກຄົນ ມາຕໍ່ກັນ ເພາະວ່າຊ່ວງເຊົ້ານີ້ກໍ ນີ້ກໍຄືນ້ອງມືດນະທຸກຄົນ, ນ້ອງມືດທີ່ວ່າເປັນຄົນແລກທີ່ອອກຈາກຖ້ຳໄດ້. ເຂົາກໍໄດ້ເດີນທາງມາປຸກທີມງານກູ້ໄພໄທຕັ້ງແຕ່ເຊົ້າເລີຍທຸກຄົນ ແລ້ວກໍຕ່າງຊາດນະ. ເຂົາໄດ້ເອົາກັບຂ້າວມາສົ່ງທີມງານກູ້ໄພຕັ້ງແຕ່ເຊົ້າໆ ແລ້ວກໍຂໍລາຍເຊັນຈາກທີມກູ້ໄພໝົດທຸກຄົນນະ, ກໍມີການເຊັນໃຫ້ ພ້ອມກັບສັກຢັນ ຂຽນຢັນໃສ່ເສື້ອນະທຸກຄົນ. ນ້ອງມືດເຂົາກໍບອກວ່າເສື້ອຜືນນີ້ເຂົາຈະບໍ່ຊັກເລີຍ, ເຂົາຈະເກັບໃສ່ກອບໄວ້ນະ ເປັນທີ່ລະລຶກ ເພາະວ່າຄັ້ງໜຶ່ງເຂົາໄດ້ຖືກກູ້ໄພຊ່ວຍຊີວິດ ມອບຊີວິດໃໝ່ໃຫ້ນັ້ນເອງທຸກຄົນ. ແລະນອກຈາກການຊ່ວຍເຫຼືອແລ້ວທຸກຄົນ, ການທຸ່ມເທຂອງທີມກູ້ໄພຈາກປະເທດໄທ ແລະກໍຕ່າງຊາດແລ້ວທຸກຄົນ, ກ່ອນຈະກັບເຂົາກໍຍັງມອບເງິນໃຫ້ອີກນະທຸກຄົນ ຈຳນວນ 50 ລ້ານ ຫຼືປະມານ 50,000 ນິດໆນະທຸກຄົນ ໃຫ້ກັບສອງຄອບຄົວທີ່ວ່າຕິດຖ້ຳນະທຸກຄົນ, ປະມານ 60,000 ນະທຸກຄົນ. ເຊິ່ງວ່າເງິນນີ້ກໍເປັນການມອບໃຫ້ທາງການລາວ ແລ້ວກໍຈະໄປມອບຕໍ່ໃຫ້ກັບສອງຄອບຄົວນະທຸກຄົນ ທີ່ວ່າໄດ້ຍັງບໍ່ໄດ້ອອກມາຈາກຖ້ຳນັ້ນນະທຸກຄົນ, ກໍຄືຊາຍຊາວລາວສອງຄົນນັ້ນແຫຼະ. ຕໍ່ມາທຸກຄົນ ໃນຊ່ວງບ່າຍໆ ກໍຈະເລີ່ມມີການຂຶ້ນຫໍເຮລິຄອບເຕີຈາກທາງການລາວຈັດໃຫ້, ແຕ່ວ່າຊ່ວງແລກທຸກຄົນ ເທກອອຟແລ້ວກໍຄືຝົນຕົກໜັກນະ ຂຶ້ນບໍ່ໄດ້, ຕ້ອງໄດ້ຢຸດພາລະກິດການສົ່ງກູ້ໄພໄທໄປທີ່ນະຄອນຫຼວງວຽງຈັນກ່ອນ. ແຕ່ວ່າລໍຖ້າຝົນເຊົາແລ້ວກໍສາມາດຕຽມຂຶ້ນຫໍໄດ້ຕາມປົກກະຕິທຸກຄົນ. ການຈາກລາຄັ້ງນີ້ທຸກຄົນ ກັບພາບທີ່ຊາວບ້ານແລ້ວກໍຄົນທີ່ວ່າຢູ່ໃກ້ຄຽງນະ ແລ້ວກໍພ້ອມກັບຍາດຂອງຜູ້ທີ່ວ່າຕິດຖ້ຳ ແລ້ວກໍຊາຍທັງຫ້າຄົນນັ້ນແຫຼະທີ່ຕິດຖ້ຳ ກໍມາບອກລາຢູ່ທີ່ຂ້າງສະໜາມບິນນະທຸກຄົນ. ນີ້ເລີຍ ທາງການລາວກໍໄດ້ມາໂບກໄມ້ໂບກມືນະທຸກຄົນ ບາຍບາຍ ພ້ອມກັບທາງທະຫານຢູ່ທີ່ເມືອງລາວທຸກຄົນ. ພາບນີ້ກໍສ້າງຄວາມເສົ້າແລ້ວທຸກຄົນ, ທີມກູ້ໄພຢູ່ໃນຫໍກໍຮ້ອງໄຫ້ກັນນະ, ຮ້ອງໄຫ້ກັນແບບລະງົມກັນເລີຍແຫຼະ ເພາະວ່າເຂົາບອກວ່າບໍ່ຢາກຈາກເລີຍ. ແຕ່ລະຄັ້ງທີ່ວ່າໄດ້ເຫັນພາບທີ່ທຸກຄົນໂບກມືລາ ຫຼືວ່າລອຍຍິ້ມລອຍນ້ຳຕາທີ່ວ່າເກີດຂຶ້ນຢູ່ທີ່ບ້ານລ່ອງແຈ້ງ ເຮັດໃຫ້ພວກເຂົາອົດການຮ້ອງໄຫ້ບໍ່ໄດ້ທຸກຄົນ ກັບຄລິບທີ່ທຸກຄົນໄດ້ເຫັນນີ້ແຫຼະ. ນີ້ກໍເປັນຄູເກັ່ງນະທຸກຄົນ ພ້ອມກັບຜູ້ຊ່ຽວຊານຈາກຕ່າງຊາດທຸກຄົນ. ນີ້ ການບອກລາຄັ້ງນີ້ກະເຮັດໃຫ້ຫຼາຍຄົນຕ້ອງບໍ່ຢາກກະທຳຫັ້ນແຫຼະທຸກຄົນນະ ເພາະວ່າເຂົາວ່າຢາກຈະຊ່ວຍໃຫ້ໄດ້ເຕັມທີ່ ແຕ່ວ່າປາກົດວ່າມັນຍາກທຸກຄົນ. ການຊ່ວຍເຫຼືອຄັ້ງນີ້ຖືວ່າມັນສູ້ກັບໄພທຳມະຊາດບໍ່ໄດ້ນັ້ນແຫຼະນະ ຈຳເປັນຕ້ອງໄດ້ລາກ່ອນນະ. ນີ້ການໂບກໄມ້ໂບກມືທຸກຄົນ ທຸກຄົນຈະຈົດຈຳໄປຢ່າງແນ່ນອນນະ ກັບທີມກູ້ໄພຈາກປະເທດໄທ ທີ່ພວກເຂົາທຸ່ມເທທັງແຮງກາຍແຮງໃຈ ແລ້ວກະທຸ່ມເທທັງຊັບສິນເງິນທອງ ຊ່ວຍເຫຼືອທຸກຢ່າງທຸກດ້ານຈິງໆ. ບໍ່ມີຊາດໃດລະທີ່ວ່າຈະຊ່ວຍໄດ້ຂະໜາດນີ້ ນອກຈາກປະເທດໄທນີ້ ບ່າວພິມເວົ້າໄດ້ເຕັມປາກເລີຍທຸກຄົນນະ ກັບການຊ່ວຍເຫຼືອແບບບໍ່ຫ່ວງຊີວິດຂອງຕົວເອງເລີຍ ໃນຊ່ວງທີ່ພວກເຂົາຄົ້ນຫາຜູ້ສູນຫາຍຢູ່ໃນຖ້ຳທຸກຄົນ ກັບພາລະກິດທີ່ແບບໂຄດມີຄວາມສ່ຽງ. ການຂຶ້ນຫໍໄປຄັ້ງນີ້ກະນ້ຳຕາກະໄຫຼບໍ່ຢຸດນະທຸກຄົນ ເພາະວ່າການຈາກລາຄັ້ງນີ້ເຂົາບໍ່ຮູ້ວ່າຈະໄດ້ກັບມາເມື່ອໃດ. ເຊິ່ງວ່ານີ້ກະທີມກູ້ໄພຈາກເມືອງໄທ ພ້ອມກັບທີມກູ້ໄພຈາກຕ່າງຊາດກະບິນຕົງໄປທີ່ສະໜາມບິນຢູ່ທີ່ວຽງຈັນນະທຸກຄົນ ເພື່ອຈະໄປບາສີສູ່ຂວັນ ອາດຈະເປັນພິທີໃຫຍ່ຢູ່ທີ່ນະຄອນຫຼວງວຽງຈັນຫັ້ນຕໍ່ນະທຸກຄົນ. ເຊິ່ງວ່າການເດີນທາງຄັ້ງນີ້ກະນີ້ແຫຼະ ທ່າມກາງສາຍຝົນທຸກຄົນທີ່ໂປຍປາຍ ເພາະວ່າຊ່ວງນີ້ໄປກະຢູ່ທີ່ບ້ານລ່ອງແຈ້ງກະຝົນຈະຕົກໜັກ ຕົກໜັກທຸກວັນກັນເລີຍນະ ທຳໃຫ້ກູ້ໄພຕ້ອງຖອຍອອກມາກ່ອນ. ນີ້ທຸກຄົນ ກຳລັງໃຈຈາກຊາວບ້ານທີ່ມາລໍສົ່ງກຳລັງໃຈໃຫ້ກັບທີມກູ້ໄພກັບບ້ານນະທຸກຄົນ. ດຽວເຮົາກໍຈະໄປເຫັນກັນຕໍ່ທຸກຄົນ ຢູ່ທີ່ສະໜາມບິນວັດໄຕ ຫຼືວ່າສະໜາມບິນຢູ່ທີ່ວຽງຈັນນະທຸກຄົນ. ຢູ່ໃນຫໍກໍຍັງຄົງຮ້ອງໄຫ້ທຸກຄົນນະ ຫຼາຍຄົນກໍຄົງຈະຄິດເຖິງ ແລ້ວກໍມີຄວາມຜູກພັນນະ ກັບທຸກສິ່ງທຸກຢ່າງທີ່ພວກເຂົາໄດ້ທຳໃຫ້ກັບໝູ່ບ້ານລ່ອງແຈ້ງທຸກຄົນ ພ້ອມກັບຄວາມຮັກ ຄວາມຄິດເຖິງ ຄວາມເປັນຫ່ວງເປັນໃຍ ທຸກຢ່າງແຫຼະ ທີ່ວ່າເກີດຂຶ້ນໃນວັນທີ່ພວກເຂົາຢູ່ທີ່ປາກຖ້ຳທຸກຄົນ. ນີ້ກໍຂຶ້ນຫໍໄປແລ້ວທຸກຄົນ ເຮລິຄອບເຕີຈາກເມືອງລາວທຸກຄົນ. ນີ້ກໍເປັນກູ້ໄພຜູ້ຍິງນະ ທີ່ວ່າພວກເຂົາມາຮ່ວມພາລະກິດໃນຄັ້ງນີ້ ຢູ່ນຳກັນເຖິງ 14 ວັນ 13 ຄືນ ແລ້ວກໍກັບນະ ບິນຈາກລ່ອງແຈ້ງໄປທີ່ວຽງຈັນທຸກຄົນ. ນີ້ກໍເປັນສິ່ງທີ່ຫຼາຍຄົນບໍ່ຢາກຈະຈາກລາກັນເລີຍ ແຕ່ວ່າຕ້ອງຈຳເປັນນະ ໃນເມື່ອທຸກສິ່ງທຸກຢ່າງມັນເຖິງເວລາແລ້ວກໍຕ້ອງໄດ້ຈາກທຸກຄົນ. ນີ້ ໃນຫໍກໍເຕັມໄປໂດຍກູ້ໄພ ເຊິ່ງວ່າພິທີບາສີສູ່ຂວັນກໍຈະເລີ່ມວັນນີ້ແຫຼະທຸກຄົນ. ນີ້ມາເຖິງສະໜາມບິນວຽງຈັນແລ້ວທຸກຄົນ. ຖືວ່າພີ່ເກັ່ງກໍໄດ້ເປັນຄົນລົງມາກ່ອນນະ ພີ່ເກັ່ງກາດທຸກຄົນ ຫົວໜ້າກູ້ໄພຈາກເມືອງໄທ ທີ່ພວກເຂົາມີຄວາມຊ່ຽວຊານເລື່ອງການຄົ້ນຫາຜູ້ສູນຫາຍໃນຖ້ຳແບບນີ້ຢູ່ແລ້ວ. ການບາສີສູ່ຂວັນ ດຽວບ່າວພິມຈະທຳຄລິບໃຫ້ດູນະທຸກຄົນ ວ່າຈະທຳພິທີແບບໃດຍັງໄງ ແລ້ວກໍຈະມີອະໄລບ້າງທີ່ວ່າສົ່ງໃຫ້ກັບທີມກູ້ໄພຈາກເມືອງໄທໃນຄັ້ງນີ້ ແລ້ວກໍຕ່າງຊາດທຸກຄົນ. ພ້ອມກັບການບາສີສູ່ຂວັນແລ້ວ ບາງຄົນກໍຈະບິນຕົງກັບບ້ານໃນວັນນີ້ເລີຍ ກໍຄືກັບປະເທດໄທ ກັບກຸງເທບແດ່ ແລ້ວກໍມີບາງສ່ວນກໍຈະກັບວັນພຸ່ງນີ້ນະທຸກຄົນ ກໍຄືຈະນັ່ງລົດຂ້າມໄປທີ່ດ່ານໜອງຄາຍ. ນີ້ຄືຄູເບັ້ນເພິ່ນຈະກັບວັນນີ້ເລີຍນະ ຈະກັບກຸງເທບເລີຍທຸກຄົນ. ນີ້ແຫຼະທຸກຄົນ ກັບທຸກສິ່ງທຸກຢ່າງ ບ່າວພິມກໍຂໍຂອບພະຄຸນອີກຕື່ມຄັ້ງໜຶ່ງກັບທີມກູ້ໄພຈາກຕ່າງປະເທດ ແລ້ວກໍທີມກູ້ໄພຈາກເມືອງໄທ ທີ່ພວກເຂົາຊ່ວຍເຫຼືອຄົນລາວ ຄົນທີ່ພວກເຂົາປະສົບໄພໃນຄັ້ງນີ້ນະ. ບ່າວພິມຂໍຕາງໜ້າຄົນລາວທັງປະເທດເລີຍ ຂໍຊ່ອງນ້ອຍໆຂອງບ່າວພິມນີ້ແຫຼະ ຂໍຂອບພະຄຸນຫຼາຍໆ ທີ່ພວກເຈົ້າຊ່ວຍຄົນລາວ ຊ່ວຍຄົນບ້ານຂ້ອຍນະ ໃຫ້ລອດ ແລ້ວກະການຊ່ວຍເຫຼືອຄັ້ງນີ້ ຄົນລາວບໍ່ມີວັນລືມ ອາດຈະເປັນປະຫວັດສາດລາວໄປເລີຍກໍເປັນໄດ້ທຸກຄົນນະ. ແລະການຈາກກັນໃນຄັ້ງນີ້ກໍຄົງຈະເປັນພາບຈຳຕະຫຼອດໄປນະ ກັບກຸ່ມຄົນ ໂດຍສະເພາະກໍແມ່ນຊາວບ້ານຢູ່ທີ່ລ່ອງແຈ້ງທຸກຄົນ. ໂຊກດີເດີ ຂໍໃຫ້ທີມກູ້ໄພຈາກເມືອງໄທ ແລະກໍຕ່າງຊາດ ຈົ່ງສຸຂະພາບກາຍແຂງແຮງ ຂໍໃຫ້ຊ່ວຍເຫຼືອສັງຄົມ ຂໍໃຫ້ຊ່ວຍເຫຼືອເພື່ອນມະນຸດດ້ວຍກັນແບບນີ້ໄປຕະຫຼອດ ຂໍໃຫ້ທຸກຄົນສຸຂະພາບກາຍແຂງແຮງ ລ່ຳໆລວຍໆ ໝົດທຸກຄົນ. ຂອບພະຄຸນຫຼາຍໆ.